ກໍຊ່ອຍໄດ້ຢູ່ ແຕ່ວ່າກໍຢາກໃຫ້ມີຄົນເບິ່ງຫັ້ນແຫຼະ ຢາກໃຫ້ຜູ້ໃຫຍ່ໃຈດີເຂົາເຫັນ. ບາງທີເຮົາຢາກຊ່ວຍເຫຼືອ ແຕ່ວ່າເຮົາບໍ່ມີເງິນພຽງພໍນະ ບາງທີຄົນທຸກຄົນຍາກຫັ້ນນະ. ຄັນມີແບບຜູ້ໃຫຍ່ໃຈດີເຂົາຊ່ວຍເຫຼືອ ອັນນີ້ກໍພໍວ່າຢູ່ ແຕ່ວ່າເຮົາຖ່າຍນີ້ບໍ່ເຄີຍມີເລີຍ. ແຕ່ວ່າຢາກຂອບໃຈນະ ຂອບໃຈທີ່ລົງມາດັນ ຫຼືວ່າມາຊັບພອດທຸກຢ່າງ ບໍ່ວ່າເລື່ອງການເດີນທາງ ການໄປໃສມາໃສນະ ບໍ່ວ່າເຄື່ອງຂອງຫຍັງທີ່ອ້າຍຊື້ໃຫ້ນະ ຢາກຂອບໃຈຫຼາຍໆ. ເຮົາກໍບໍ່ຈັກຊິເວົ້າຫຍັງຫຼາຍ ມີແຕ່ຄຳຂອບໃຈນີ້ແຫຼະ. ມັນອາດຈະສັ້ນໆ ແຕ່ວ່າມັນມີຫຼາຍລ້ານຄວາມໝາຍໃນຫັ້ນແຫຼະ. ອ້າຍກໍດີໃຈເດີ ໂດຍ ນ້ອງກໍຕ້ອນຮັບເປັນຢ່າງດີເນາະ ພາໄປລຸຍເຕັມທີ່ເລີຍ. ຈັກເທົ່າໃດມື້ເນາະ ໄປລຸຍນຳກັນ ກໍຂອບໃຈຫຼາຍໆ. ໂດຍ. ເອົາ ກາບສະບາຍດີ ເອົາ ສະບາຍດີ ສະບາຍດີເດີ ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ທັງໃນລາວ ແລະກໍຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບຄືເກົ່າເນາະ. ມື້ນີ້ກໍບໍ່ມີຫຍັງຫຼາຍ ມັນເປັນເລື່ອງເສົ້າພີ່ນ້ອງ ເພາະວ່າອ້າຍຕຽງເພິ່ນຊິກັບບ້ານແລ້ວພີ່ນ້ອງ ແຕ່ວ່າເຮົາກໍໄປສົ່ງອ້າຍເພິ່ນເນາະ ມື້ສຸດທ້າຍແລ້ວພີ່ນ້ອງ. ໂອ້ ຄິດຮອດຫຼາຍພີ່ນ້ອງ ປະມານນີ້ແຫຼະພີ່ນ້ອງ. ແຕ່ວ່າເປັນແນວໃດ ບ່າວເຈັບກໍຊິໄປລານະ ກໍບໍ່ຢາກໃຫ້ລາວເມືອຫັ້ນແຫຼະ ເຮັດຈັ່ງໃດໄດ້ ເພິ່ນກໍບ້ານລາວຢູ່ຫັ້ນນະ ແມ່ນ ລູກເມຍຢູ່ຫັ້ນ ຈຳເປັນໄດ້ກັບຄືເກົ່າ ແຕ່ວ່າບໍ່ຮູ້ວ່າລາວຊິກັບມາມື້ໃດເນາະ. ແມ່ນ ຈັ່ງໃດກໍຝາກໃຫ້ FC ບອກໃຫ້ເພິ່ນກັບມາໄວໆແດ່ນະ ລາວເຈັບຄິດຮອດ ເຮົາຮູ້ສຶກວ່າ ໂອ້ ບໍ່ຢາກຈາກເພິ່ນໄປນະ. ແລ້ວກະ FC ຢາກວອນ FC ເຖິງແມ່ນວ່າອ້າຍຕຽງກັບ ກໍຢ່າຟ້າວກັບນຳເພິ່ນເດີ. ແມ່ນ ກັບ ໂດຍ ປະມານນີ້ແຫຼະພີ່ນ້ອງ ມີແຕ່ວ່າຊິໄປຫາອ້າຍເພິ່ນກ່ອນ. ໂດຍ ໄປ ອ້າຍກໍເພິ່ນນອນຢູ່ຫັ້ນມື້ຄືນນີ້ ເພິ່ນນອນຢູ່ຫັ້ນ. ໄປ ອ້າຍນະ ບໍ່ຢາກໃຫ້ຈັກໄປໃສແຫຼະອ້າຍ. ໂດຍ ສະບາຍດີເດີ ສະບາຍດີນ້ອງເມກ ສະບາຍດີທີມງານເຮົາ. ໄມ້ກໍຊິວາງໄວ້ຢູ່ບ່ອນນີ້ເລີຍ. ໂດຍ ໂດຍ. ໄດ້ຍິນຢູ່ ໄມ້ຈິ້ວເນາະ ໄມ້ຈິ້ວ. ໄດ້ຢູ່ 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 ໄດ້ຢູ່. ກັບປ່າເດີບັດນີ້ເດີນ້ອງເດີ. ໂອ້ ໂດຍ ກັບປ່າແລ້ວບັດນີ້ ມາພັກຜ່ອນແຫຼະ ຮອດລູກຢູ່ນຳເມຍແຫຼະ. ມາດົນ ມາດົນນະ ປະມານເທົ່າໃດລະ 10 ປາຍ 2 ມື້ 12 ມື້ ສາມມື້. ຈັກຊິວ່າຈັ່ງໃດແຫຼະ ຈັກຊິວ່າ ຊິໃຫ້ຢູ່ຕໍ່ກໍບໍ່ໄດ້ແຫຼະ. ບໍ່ເຈັບມີຫຍັງຊິ ຈັກຊິຖາມແຫຼະ ມີແຕ່ວ່າຢາກໃຫ້ອ້າຍມາຄືເກົ່າຫັ້ນນະ. ມາຄືເກົ່າ ມາຢູ່ ມາຢູ່. ໂດຍ ເມືອເກັບງານເກັບການຢູ່ພຸ້ນກ່ອນ ເລັກໆນ້ອຍໆ ກໍກັບມາໃໝ່ເນາະ. ໂດຍ ຊິມາຢູ່ດອກ ຢູ່ດອກ ກັບໄປກັບມານີ້ແຫຼະ. ເພາະວ່າຢູ່ພຸ້ນກໍມີງານເດ້ ຢູ່ພຸ້ນກໍມີງານ ຢູ່ພີ້ກໍມີງານ ເມືອກໍມາໃໝ່ ທ່ຽວໄປທ່ຽວມານີ້ແຫຼະ. ໂດຍ ຂ້ອຍບໍ່ມາ ເຂົາເຈົ້າກໍໄປຫຼິ້ນນຳ. ກັບບ້ານແລ້ວ ເປັນຫ່ວງເດ້ ເປັນຫ່ວງ FC ເປັນຫ່ວງ FC ລາວຊິກັບໄປຄືກັນ. FC ຊິເມືອນຳ ເມືອ ເມືອ ເມືອ. ເຮັດແນວໃດເນາະ ບໍ່ໃຫ້ FC ເມືອ? ເຮັດແນວໃດ ເຮົາຕ້ອງເຮັດແນວໃດ ແນະນຳ ເວົ້າເລີຍ. ຝາກເດີ ຝາກ FC ທຸກຄົນເດີ FC ບ່າວຕຽງທອງ ບໍ່ຢາກໃຫ້ກັບໄປຫັ້ນແຫຼະ ມີແຕ່ວ່າມາໃຫ້ກຳລັງໃຈ ທາງອ້າຍເພິ່ນກໍຢາກໃຫ້ກຳລັງໃຈ ທາງນີ້ກໍຢາກໃຫ້ກຳລັງໃຈຄືກັນ. ເພິ່ນເມືອເພິ່ນມາໄດ້ເດ້ ບໍ່ຢາກ ຂ້າມໄປຂ້າມມາກໍໄດ້. ແມ່ນ ບໍ່ຢາກຢູ່ນຳບ່າວຕູນກໍຢູ່ນຳ ແຕ່ວ່າມັນຊິມີ ແຕ່ວ່າເລື່ອງສາຍບຸນເນາະ ຊິເລົ່າໃຫ້ຟັງວ່າມັນມີສອງແບບ ມີສອງກໍລະນີຫັ້ນນະ ຄືແບບວ່າ ຖ້າວ່າໃຈເຮົາຢາກເຮັດບຸນ ໃຈເຮົາຢາກຊ່ອຍຄົນ ຫຼັກໆເລີຍຄືຕັ້ງໃຈມາກ່ອນເລີຍວ່າຢາກຊ່ອຍຄົນ ມັນຄ້າຍໆຄືຈິດອາສານີ້ນະ ຄື ໂດຍ ກູ້ໄພຄືຫຍັງນະ ໂດຍ ເຂົາໄປຊ່ອຍຄົນກໍບໍ່ມີເງິນເດືອນນະ ແຕ່ວ່າໃຈຢາກຊ່ອຍ. ແຕ່ວ່າເຮົາຕັ້ງໃຈມາແບບນັ້ນນະ ເຮົາຊິຢູ່ໄດ້ດົນ. ຖ້າເຮົາຕັ້ງໃຈມາວ່າຢາກໄດ້ເງິນນະ ຖ້າເຮົາໄປຫຼາຍເດືອນເປັນອັນນີ້ໄປນະ ມັນບໍ່ໄດ້ເງິນນະ ເຮົາຊິທໍ້. ຖ້າເຮົາວ່າຕັ້ງໃຈວ່າຢາກຊ່ອຍຄົນ ແຕ່ວ່າເງິນກໍສ່ວນໜຶ່ງກໍຢາກໄດ້ຢູ່ແລ້ວ ບໍ່ມີໃຜບໍ່ຢາກໄດ້ເງິນ ແຕ່ວ່າອັນປະເດັນຫຼັກໆກໍຄືຢາກຊ່ອຍຄົນ ຢາກຊ່ອຍເຫຼືອສັງຄົມ ແຕ່ມັນຊິຢູ່ໄດ້ຍາວຫັ້ນນະ. ໂດຍ ໂດຍ. ໄດ້ບໍ່ໄດ້ກະ ເຮົາກໍໄປຕໍ່ເລື້ອຍໆ ເຖິງວ່າເຮົາເມື່ອຍເຮົາກໍພັກ ມື້ໜ້າເຮົາກໍໄປອີກ. ຊ່ວງໃດເຮົາບໍ່ມີເງິນເຕີມນ້ຳມັນເຮົາກໍພັກ ມື້ເຮົາມີເຮົາກໍໄປອີກ. ແຕ່ວ່າຖ້າເຮົາມຸ່ງ ແຕ່ວ່າ ອັນ ສົມມຸດວ່າມັນມີຫຼາຍຄົນທີ່ວ່າບໍ່ສົນໃຈແລ້ວ ເລື່ອງອື່ນນະ ຢາກຖ່າຍຫຍັງກໍຖ່າຍ ຂໍແຕ່ວ່າໄດ້ເງິນເຂົ້າກະເປົາແລ້ວພໍແລ້ວ ແບບນັ້ນມັນຊິໄປໄດ້ບໍ່ຍາວ. ມື້ໃດມື້ໜຶ່ງເຈົ້າຖ່າຍມັນ ລາງເທື່ອມື້ໃດຊ່ວງວິວຂຶ້ນວິວລົງ ແມ່ນ ຊ່ວງມັນໄດ້ຊ່ວງບໍ່ໄດ້ ບັດຊ່ວງເຈົ້າບໍ່ໄດ້ເຈົ້າກໍຊິທໍ້ ກໍຢາກເລີກ ມັນບໍ່ຍາວ ມັນບໍ່ຄົງທົນນະ. ອ້າຍກໍເລີຍຢາກແນະນຳວ່າໃຫ້ຕັ້ງໃຈວ່າ ໃຫ້ເປັນຈິດອາສາຊະ ຢາກໃຫ້ເປັນອັນນັ້ນ ໂດຍ ໂດຍ ຢາກໃຫ້ຊ່ວຍເຫຼືອສັງຄົມ. ໂດຍ ໂດຍ. ແລ້ວຕົວເງິນນະເປັນຜົນພອຍໄດ້ຕາມມາ ເຮົາຢາກບໍ່ຢາກມັນກໍໄດ້ດອກ ອັນນັ້ນຕົວນັ້ນນະ ຖ້າມີຄົນເບິ່ງນະມັນກໍໄດ້ຄືເກົ່າ. ແຕ່ວ່າເຮົາຢາກແຫຼະ ເຮົາຢາກໄດ້ເງິນ ແຕ່ວ່າຄົນບໍ່ເບິ່ງກໍບໍ່ໄດ້. ແຕ່ວ່າເຮົາເຮັດໃນສິ່ງທີ່ເຮົາມັກ ສົມມຸດວ່າເຮົາມັກຊ່ວຍເຫຼືອຄົນ ເຮົາເຮັດແລ້ວມັນຊິດີ ເຮົາເຮັດໂຕທີ່ເຮົາມັກແລ້ວມັນຊິອອກມາດີ. ຖ້າເຮົາບໍ່ມັກແລ້ວເຮັດໄປແບບພໍກຳກ້າກຳກວມແລ້ວ ມັນເຮັດອອກມາ ມັນກໍຄືເວົ້າຫັ້ນແຫຼະ ເຮົາບໍ່ໄດ້ມັກ ເພິ່ນເບິ່ງເພິ່ນກໍຮູ້. ພໍເພິ່ນເບິ່ງ ເພິ່ນເບິ່ງອອກແລ້ວເພິ່ນກະເບິ່ງເຮົາກະກະປິກກະປ່ອຍແດ່ ຕາມທີ່ນັ້ນແຫຼະ ເພິ່ນກະບໍ່ໝັ້ນໃຈ ເພິ່ນກະບໍ່ເຊື່ອໝັ້ນໃນເຮົາ. ເຮົາເຮັດແທ້ທຳຈິງ ໄດ້ບໍ່ໄດ້ກະຢ່າ ເງິນນະຖິ້ມໄວ້ທາງຫຼັງກ່ອນ. ແຕ່ວ່າເຮົາເຮັດໃຫ້ມັນສຸດຄວາມສາມາດຂອງເຮົາ ໄດ້ບໍ່ໄດ້ກະຈັ່ງວ່າກັນອີກເທື່ອໜຶ່ງ. ແຕ່ວ່າໃຫ້ຕັ້ງໃຈໄວ້ ຄືໃຈນີ້ ຕ້ອງຕັ້ງໄວ້ສະເໝີວ່າເຮົາຕ້ອງຊ່ວຍເຫຼືອສັງຄົມ. ບໍ່ໄດ້ຈຳເປັນວ່າຕ້ອງໃຊ້ເງິນນີ້ຊ່ວຍເຫຼືອສັງຄົມແມ່ນບໍ່ລະ? ແມ່ນ. ຍົກຕົວຢ່າງ ເຈົ້າໄປເຫັນລົດຄົນເພຢູ່ຂ້າງທາງເຂົາຊຸກ ເຈົ້າຂີ່ລົດຈັກໄປ ເອົ້າ ມາອ້າຍ ລົດເພບໍ່? ເຮົາຊ່ອຍຖີບ ຊ່ອຍນັ້ນ ຊ່ອຍດັນ ຊ່ອຍຍູ້ໄປໃຫ້ເຂົາຮອດຮ້ານແປງ ຮອດຮ້ານບ່ອນເຕີມນ້ຳມັນ ກໍຊ່ວຍເຫຼືອສັງຄົມຄືກັນແມ່ນບໍ່ລະ? ໂດຍ ໂດຍ ແມ່ນ. ສົມມຸດວ່າເຮົາເຫັນຄົນມາແຕ່ໄຮ່ແຕ່ນາ ໂອ້ ຍ່າງໄກ ເຮົາຂີ່ລົດຈັກໄປຜູ້ດຽວ ເພິ່ນ ໂອ້ ຍ່າງໄກ ຄົນເຖົ້າຄົນຫຍັງເມືອບ້ານ ເມື່ອຍຊິເປັນລົມເປັນແລ້ງ ເຮົາກໍຊ່ອຍເພິ່ນ ໄປ ເຮົາຊິເມືອສົ່ງເຈົ້າເຮືອນ ທາງເຮົາເມືອບ້ານ ເມືອສົ່ງເພິ່ນຮອດເຮືອນຮອດຊານ ກໍຊ່ວຍເພິ່ນຄືກັນ. ຊ່ວຍໄດ້ຫຼາຍແບບ ຫຼາຍແບບແຮງ. ໂດຍ ໂດຍ. ເພາະວ່າບາງຄົນວ່າ ໂອ້ ຂ້ອຍລະບໍ່ມີເງິນ ຈັກຊິໄປຊ່ວຍຄົນແບບໃດ ບໍ່ໄດ້ກ່ຽວ ອັນນັ້ນກໍເປັນສ່ວນໜຶ່ງ. ເຮົາຊ່ອຍທາງກາຍທາງໃຈເຮົານີ້ ກໍບໍ່ໄດ້ເປັນຈຳເປັນຕ້ອງໃຊ້ເງິນນີ້ ແມ່ນບໍ່ລະ? ໂດຍ ໂດຍ. ໂຕນີ້ນີ້ນ້ອງຢາກເວົ້ານີ້ ກໍຊ່ອຍໄດ້ຢູ່ ແຕ່ວ່າກໍຢາກໃຫ້ມີຄົນເບິ່ງຫັ້ນແຫຼະ ຢາກໃຫ້ຜູ້ໃຫຍ່ໃຈດີເຂົາເຫັນ. ບາງທີເຮົາຢາກຊ່ວຍເຫຼືອ ແຕ່ວ່າເຮົາບໍ່ມີເງິນພຽງພໍນະ ບາງທີຄົນທຸກຄົນຍາກຫັ້ນນະ ຄັນມີແບບຜູ້ໃຫຍ່ໃຈດີເຂົາຊ່ວຍເຫຼືອ ອັນນີ້ກໍພໍວ່າຢູ່ ແຕ່ວ່າເຮົາຖ່າຍນີ້ບໍ່ເຄີຍມີເລີຍ. ມັນທັນໄດ້ໄປຮອດມື້ມັນ. ໂດຍ. ເພາະວ່າ ຍົກຕົວຢ່າງຄືນ້ອງຊິເຮັດເຮືອນ. ໂດຍ. ນ້ອງເປັນໄປໄດ້ບໍ່ ສົມມຸດວ່າມື້ດຽວຊິໃຫ້ມັນຕັ້ງເປັນແບບນີ້ຈຸດປູເດີມ ເປັນໄປບໍ່ໄດ້. ໂດຍ ແມ່ນ. ມັນກໍເລີ່ມຕົ້ນແຕ່ຕັ້ງເສົາກ່ອນ. ໂດຍ ໂດຍ. ຕັ້ງເສົາຂຶ້ນ ມັນກໍຕ້ອງຫາບລັອກຫາຫຍັງມາກໍ່ໂຮມກັນ. ອັນນີ້ກໍຄືກັນ ຄ່ອຍເກັບຫ້າເກັບສິບ ຄ່ອຍເກັບຫອມເກັບນັ້ນໄປ. ມັນບໍ່ເປັນໄປບໍ່ໄດ້ເລີຍ ທີ່ວ່າຢູ່ໆແລ້ວມັນຊິປັບແຫຼະ ມີຄົນຊ່ອຍໄຫຼ ເງິນໄຫຼກອງເຂົ້າມາໂດຍທີ່ນັ້ນນີ້ເຄື່ອງຂອງມາເລີຍ ມັນບໍ່ມີ. ແມ່ນ ແມ່ນ. ໂລກນີ້ຄືກັນ ອ້າຍເລີ່ມຕົ້ນກໍຄືກັນ. ມັນຕ້ອງພິສູດເນາະ. ຄືເພິ່ນເບິ່ງເຮົາວ່າເຮັດແທ້ທຳຈິງຫຼືບໍ່ ຄືອ້າຍເວົ້າ ເພິ່ນກໍເບິ່ງຢູ່ແລ້ວ ບໍ່ແມ່ນວ່າບໍ່ເບິ່ງ. ໂດຍ ໂດຍ ເບິ່ງຢູ່. ຕ້ອງພິສູດຕົນເອງວ່າເຈົ້າຊິຜ່ານດ່ານນີ້ໄປໄດ້ບໍ່. ຄືອ້າຍນີ້ ເພື່ອວ່າເພິ່ນຊິເຊື່ອໃຈ ມາຮອດຕົວນີ້ຫຼາຍຟ້າຫຼາຍປີ ອ້າຍເຮັດມາບໍ່ຈັກເທົ່າໃດ ນັບບໍ່ໄດ້ແຫຼະ ວ່າໄປບ້ານຫຍັງບ້ານຫຍັງນີ້ ຄືຕະຫຼອດ ຈົນ ບໍ່ໄດ້ຢູ່ນຳລູກນຳເມຍຄືນ້ອງເຫັນນີ້ແຫຼະ. ໂດຍ ໂດຍ. ມັນບໍ່ງ່າຍເດ້ນ້ອງເອີຍ. ກ່ອນຊິພິສູດຕົວຕົນເຮົານີ້ ບໍ່ແມ່ນວ່າຊິຄຳເວົ້າເຮົາໄດ້ເວົ້າໄດ້ ຂ້ອຍເຮັດໄດ້ ຂ້ອຍເກັ່ງ ຂ້ອຍນັ້ນນີ້ ບໍ່ ເຮົາບໍ່ຈຳເປັນຕ້ອງເວົ້າຫຍັງກໍໄດ້ ແຕ່ເຮົາເຮັດໃຫ້ເພິ່ນເຫັນ. ຖ້າເພິ່ນເຫັນເຮົາເຮັດແທ້ທຳຈິງ ເພິ່ນກໍມອງເຫັນເອງດອກ ບໍ່ຕ້ອງຮຽກຮ້ອງຫຍັງນີ້ນະ. ເພາະສັງຄົມເພິ່ນ ວ່າໄງ ຄົນຊຸມື້ນີ້ເພິ່ນສະຫຼາດນະ. ແມ່ນໆ. ເພິ່ນ ເຮົາເຮັດຫຍັງນີ້ເພິ່ນຊິຮູ້ກວ່າເຮົາອີກ. ແມ່ນ. ຖ້າເຮົາເຮັດດ້ວຍໃຈ ຫຼືເຮັດແຄ່ຫຼອກລວງ ຫຼືຈອມປອມ ເພິ່ນຮູ້ເບິດ. ເພາະສະນັ້ນ ເອົາການກະທຳ ເຮັດ ເອົາການກະທຳໃຫ້ເພິ່ນເຫັນ. ໂດຍ ເພິ່ນຈຶ່ງບອກວ່າການກະທຳສຳຄັນກວ່າຄຳເວົ້າ. ແມ່ນ. ເຈົ້າຊິເວົ້າຫຼາຍກະບໍ່ມີຜົນງານໃຫ້ເພິ່ນເຫັນຄືເກົ່າ. ແມ່ນ. ເພາະສະນັ້ນ ເນັ້ນເຮັດ ບໍ່ເນັ້ນເວົ້າ. ໂດຍ ປະມານນັ້ນ ບໍ່ມີຫຍັງທີ່ດີໄປກວ່າ ແລ້ວກໍບໍ່ຕ້ອງໃຈຮ້ອນວ່ານັ້ນນີ້ ວິວມັນຊິມາຫຼືບໍ່ມາ ເຮົາເຮັດດີກໍມັນກໍມາເອງ. ໂດຍ ໂດຍ. ຄືຣີສອດ ຄືຮ້ານອາຫານນີ້ແຫຼະ ເຈົ້າບໍ່ຈຳເປັນຕ້ອງເອີ້ນຄົນມາ ມາກິນເຂົ້າຢູ່ຮ້ານອາຫານຂ້ອຍ ມາ ມາ ແຊບ ແຊບ ບໍ່ຈຳເປັນ. ເຈົ້າເຮັດໃຫ້ມັນແຊບ ຖ້າຄົນມາກິນມັນແຊບ ເຈົ້າບໍ່ຕ້ອງໄປບອກຕໍ່ກັນແມ່ນບໍ່? ແມ່ນ. ເຮີ້ຍ ຮ້ານນັ້ນເດີ ແຊບ ຮ້ານນີ້ແຊບ ມັນກໍໄປບອກຕໍ່ກັນ ກໍເພິ່ນກໍມາເອງດອກ ບໍ່ຍາກດອກຕົວນັ້ນ. ແບບບໍ່ຕື່ນເບິດພີ່ນ້ອງ ມີແຕ່ປະມານນັ້ນແຫຼະ ອ້າຍຢາກບອກນ້ອງກໍເດີ. ໂດຍ ໂດຍ. ຕັ້ງໃຈນີ້ແຫຼະ ໄດ້ກໍມີຫຍັງກໍປຶກສາອ້າຍ. ໂດຍ. ຊິແນະນຳດອກເນາະ. ໂດຍ. ໃດໆມັນຊິແນະນຳ ອ້າຍກໍແນະນຳໄດ້ສ່ຳທີ່ປະສົບການອ້າຍຜ່ານມາຫັ້ນແຫຼະ ແຕ່ກວ່າຫັ້ນກໍແນະນຳບໍ່ໄດ້ເນາະ. ໂດຍ. ສ່ຳທີ່ວ່າເຮົາຮູ້ມາເກີນຫັ້ນກໍແນະນຳບໍ່ໄດ້. ມີຫຍັງຢາກຖາມອີກບໍ່? ກໍບໍ່ມີຫຍັງຫຼາຍອ້າຍ ມີແຕ່ວ່າຢາກຂອບໃຈຫັ້ນນະ ຂອບໃຈທີ່ລົງມາດັນ ຫຼືວ່າມາຊັບພອດທຸກຢ່າງ ບໍ່ວ່າເລື່ອງການເດີນທາງ ການໄປໃສມາໃສນະ ບໍ່ວ່າເຄື່ອງຂອງຫຍັງທີ່ອ້າຍຊື້ໃຫ້ນະ ຢາກຂອບໃຈຫຼາຍໆ. ເຮົາກໍບໍ່ຈັກຊິເວົ້າຫຍັງຫຼາຍ ມີແຕ່ຄຳຂອບໃຈນີ້ແຫຼະ. ມັນອາດຈະສັ້ນໆ ແຕ່ວ່າມັນມີຫຼາຍລ້ານຄວາມໝາຍໃນຫັ້ນແຫຼະ. ແມ່ນ ຄືວ່າການສັ່ງສອນ ການ ໂດຍ ວິທີການບອກ ການແນະນຳໄປຍັງວິທີຕ່າງໆ ທຸກຢ່າງເລີຍ. ອ້າຍກໍດີໃຈເດີ. ໂດຍ ນ້ອງກໍຕ້ອນຮັບເປັນຢ່າງດີເນາະ ພາໄປລຸຍເຕັມທີ່ເລີຍ ຈັກເທົ່າໃດມື້ເນາະ ໄປລຸຍນຳກັນ ກໍຂອບໃຈຫຼາຍໆ. ໂດຍ. ບໍ່ມີທາງນ້ອງພາໄປກໍຄືຊິບໍ່ຮູ້ໝ່ອງໄປໝ່ອງອັນນັ້ນ ຂອບໃຈຫຼາຍໆຄືກັນ. ປະມານນີ້ແຫຼະພີ່ນ້ອງ. ໂດຍ ໄປ ກໍຊັ້ນອ້າຍກັບເດີຊັ້ນເດີ. ໂດຍ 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 ໂຊກດີ ໂຊກດີ. ໂດຍ ກັບກ່ອນເດີ. ໂດຍ ໂດຍ ໂດຍ. ທາງບ່າວນົງເດີ ນ້ອງຕູນເດີ ແລ້ວກໍບ່າວເຈັບເດີ. ໂດຍ ໂດຍ ເດີນທາງປອດໄພອ້າຍ. ສະບາຍດີ ເບິດທຸກຜູ້ທຸກຄົນ ໂອກາດໜ້າພາໃໝ່ເຈີກັນເດີ. ເຈີກັນ. ໂດຍ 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 ສະບາຍດີເດີ. ສະບາຍດີເດີ. ໂດຍ ພີ່ນ້ອງເອີຍ. ປະມານນີ້ເລີຍພີ່ນ້ອງ. ໄປເດີ ໄປເດີ. ໂດຍ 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 ບາຍບາຍ ບາຍບາຍ. ໂດຍ ໂດຍ ເດີນທາງປອດໄພອ້າຍ ໄປເຖາະ. ໂອ້ຍ ໂທ້. ເດີ ບາຍບາຍ ບາຍບາຍ. ໂດຍ ໂດຍ ໂດຍ. ໂອເຄ ໄວ້ເຈີກັນອີກນະ. ບາຍບາຍ ສະຫວັນນະເຂດ.